ສະບາຍດີເບິດສູ່ຜູ້ສູ່ຄົນເນາະ ພີ່ນ້ອງທັງຝັ່ງໄທຝັ່ງລາວ. ມື້ນີ້ເຮົາມາພໍ້ຄົນບ້ານໃດກໍບໍ່ຮູ້ເນາະ ຊິຖາມເພິ່ນວ່າເພິ່ນມາຈາກບ້ານໃດ. ສະບາຍດີ ມາຈາກບ້ານໃດນີ້? ມາຈາກບ້ານແສນດາມເດີ ເມືອງໂຂງ ແຂວງຈຳປາສັກເດີ. ໂອ້ ຂ້ອຍກໍມາຈາກເມືອງໂຂງຄືກັນ ບ້ານນາຝັ່ງ. ນາຝັ່ງ ໂອ້ ກໍບໍ່ໄກ ບໍ່ໄກກັນໄດ໋ນີ້. ແມ່ນ ບໍ່ໄກ ຢູ່ໃກ້ໆກັນແຫຼະ. ແລ້ວເປັນຫຍັງຈັ່ງຕັດສິນໃຈຂຶ້ນມາຢູ່ປະເທດໄທ? ອໍ ກໍຍ້ອນທາງບ້ານເຮົານີ້ແຫຼະ ມັນທຸກຍາກນີ້ແຫຼະ ຫາວຽກເຮັດງານທຳກໍ ໂອ້ຍ ລຳບາກ ຄັນຊິວ່າແລ້ວ ເງິນເດືອນກໍຊິສູງຊິຕາຍຫຍັງ 4-5 ພັນ. ບໍ່ ໄລ່ເຖິງ ໄລ່ເຖິງແນ່ເນາະ 5,000. ປະມານນັ້ນ. ແລ້ວມາໃຊ້ຊີວິດຢູ່ເມືອງໄທຈັກປີລະ? ອໍ ມາບໍ່ດົນນີ້ ມາບໍ່ດົນ ແຕ່ກໍພໍມີເງິນເກັບແດ່ຢູ່ ປະມານ 4-5 ເດືອນນີ້ແຫຼະ. ແລ້ວເປັນຈັ່ງໃດ ມາໃຊ້ຊີວິດ ມາບໍ່ດົນ ມາປະມານ 4-5 ເດືອນນີ້ ການໃຊ້ຊີວິດນີ້ເປັນຈັ່ງໃດແດ່? ອໍ ກັບ ຄັນຊິວ່າແລ້ວ ມ່ວນກໍມ່ວນຢູ່ ທຸກກໍທຸກຢູ່ ແບບວ່າ ຈັກເຮົາຊິວ່າຈັ່ງໃດແຫຼະ ມັນກໍບໍ່ຄືບ້ານເຮົາແຫຼະເນາະ. ມາຢູ່ເມືອງໄທນີ້ເນາະ ເຫັນຕຶກສູງຫຼູຫຼາ ແບບໄປບ່ອນຫັ້ນບ່ອນນີ້ຫຼູຫຼາ ກໍນັ້ນແຫຼະ. ໂອ້ ແລ້ວນີ້ເຮົາມາໃສນີ້ ເຮົາມາບ່ອນໃດ? ນີ້ໄດ້ມາຫຼິ້ນສວນເບັນກິດຕິຢູ່ນີ້. ໂອ້ ເຈົ້າໄດ້ມາເຮັດຫຍັງນີ້? ມາຖ່າຍຄລິບ ຖ່າຍຄລິບນີ້ແຫຼະ. ອໍ ມາຖ່າຍຄລິບຫຼິ້ນ ເຫັນຄົນລາວເຮົາກໍທັກທາຍໄປນີ້ແຫຼະ. ເຈົ້າເຮັດງານຢູ່ໃສນີ້? ບໍ່ໄດ້ເຮັດງານດອກ ມາທ່ຽວຊື່ໆ. ໂອ້ ເຈົ້າໄດ້ເຮັດງານຢູ່ໃສ? ໂອ້ ຂ້ອຍບໍ່ເຮັດງານຢູ່ພຸ້ນ ຢູ່ແຖວພະລາມ 4 ພຸ້ນ. ໂອ້ ການໃຊ້ຊີວິດໃນເມືອງໄທນີ້ງ່າຍຢູ່ບໍ່ ຫຼືວ່າແບບການກິນການຢູ່ເຮົານີ້ນະ? ງ່າຍ ແຕ່ກໍເສຍເງິນ. ຢູ່ໄທນີ້ກັບຢູ່ລາວນີ້ ເງິນເດືອນຢູ່ໃສຫຼາຍກວ່າ? ໂອ້ ກໍຢູ່ໄທແຫຼະຫຼາຍກວ່າເນາະ ຄວາມສະດວກສະບາຍກໍຢູ່ໄທພີ້ແຫຼະຫຼາຍກວ່າ. ໂອ້ ເຮົາມາຫາເງິນກໍມີເປົ້າໝາຍແຫຼະ ຝາກໃຫ້ພີ່ໃຫ້ນ້ອງເຮົາ ພໍ່ແມ່ເຮົາແຫຼະ ເອື້ອຍນ້ອງເຮົາ ເຮັດຈັ່ງໃດແຫຼະ ມັນທຸກມັນຍາກຢູ່ບ້ານເຮົາ. ໂອ້ ຄືກັນຫັ້ນແຫຼະ. ກໍການໃຊ້ຊີວິດຢູ່ໄທກັບຢູ່ບ້ານເຮົາມັນກໍແຕກຕ່າງກັນ. ຄືຢູ່ບ້ານເຮົາກໍແບບໄປຫາກິນນຳທຳມະຊອກມະຊາດ ແຕ່ວ່າຢູ່ບ້ານເຂົາ ເຮົາຕ້ອງໄດ້ຊື້ກິນ. ແມ່ນ ເປັນຫຍັງລະເຈົ້າຈັ່ງມາໄທຫັ້ນຊະ? ມັນກໍບໍ່ມີເງິນເກັບແດ່ຢູ່ບ້ານ ເພິ່ນຈະພໍໄດ້ກິນ ພໍໄດ້ກິນຍັງຍາກນະ. ຄັນດີແຕ່ວ່າເຮົາຫາກິນເອງ ຄັນເຮົາບໍ່ຫາກິນເອງນີ້ກໍຍາກແດ່ຢູ່ບ້ານ. ແມ່ນໆ ແຫຼະ ຄືກັນແຫຼະ ຄັນຊິວ່າແລ້ວ ບ້ານເຮົາກໍສ່ຳບ້ານເຮົາແຫຼະ ບ້ານນອກບ້ານນາ. ແມ່ນ. ຫາກິນແຕ່ລະມື້ແຕ່ລະວັນ ພໍແຕ່ໄດ້ກຸ້ມກິນກຸ້ມຢູ່ຫັ້ນແຫຼະ. ແມ່ນ ມັນບໍ່ມີເງິນເກັບ. ແຕ່ວ່າມາໄທນີ້ມີເງິນເກັບຫຼາຍຢູ່ບໍ່ ແບບຫຼາຍກວ່າຢູ່ບ້ານເຮົາບໍ່? ມີ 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 ພໍໄດ້ຝາກໃຫ້ພໍ່ແມ່ເຮົາໃຊ້ແຕ່ລະມື້ແຕ່ລະວັນນີ້ແຫຼະ. ໂອ້ ແຕ່ລະເດືອນກໍພໍໄດ້ຝາກໃຫ້ເພິ່ນຢູ່. ຄວາມແຕກຕ່າງບ້ານເຮົາກັບບ້ານເຂົານີ້ແຕກຕ່າງຫຼາຍບໍ່? ໂອ້ຍ ຄັນຊິໃຫ້ວ່າແລ້ວກໍສ່ຳຟ້າກັບດິນໂລດແຫຼະ. ແມ່ນບໍ່? ບ້ານເຮົາກັບບ້ານເຂົາ ແມ່ນໆ. ຂ້ອຍກໍຄິດແບບນັ້ນແຫຼະ ມາເຫັນບ້ານເຂົາກັບ ເອົ້າ ສິ່ງທີ່ບໍ່ເຄີຍເຫັນກໍເຄີຍເຫັນເນາະ. ເຮົາຂຶ້ນມາຮອດອຸບົນແມ່ນບໍ່? ກັບຝັ່ງລາວບ້ານເຮົາ ຝັ່ງບ້ານເຮົາແຫຼະ ອັນນີ້ບໍ່ແມ່ນດູຖູກດອກ ແຕ່ວ່າແຕກຕ່າງກັນບໍ່? ເຮົາມາຢຽບແຜ່ນດິນໄທ ແຕກຕ່າງ ຂ້າມມາປັບນີ້ແຕກຕ່າງກັນບໍ່? ແຕກຕ່າງເນາະ ຄົນແຕກຕ່າງ. ທາງເຂົານີ້ຊິເປັນແບບສີ່ເລນ ເບື້ອງລະສີ່ເລນເດີ. ແມ່ນໆໆ ຄັນເວົ້າເລື່ອງທາງບໍ່ຢາກເວົ້າດອກ ທາງບ້ານເຮົານີ້ ໂອ້ ເນາະ ໄງກົບເນາະ ຄັນບ້ານເຮົາ ທາງເຂົາເຮັດດີລະອຽດ ປູຄອນກອກຄອນກຣີດທຸກມຸມທຸກແຈໃນປະເທດໄທ. ແມ່ນ ແທບຊິບໍ່ມີຂີ້ດິນໃຫ້ຍ່າງເລີຍ ແມ່ນ ໃນປະເທດໄທເຂົານີ້. ນີ້ເຮົາມາແຖວນີ້ຍັງມີແຕ່ແບບເຂົາເທພື້ນຫຍັງເນາະ ແບບຄອນກຣີດ. ແມ່ນໆໆ ເຂົາມາ ມີສະພານອີກເດ້ ສະພານທາງຫຼັງເຮົາ. ອໍ ແມ່ນບໍ່? ແມ່ນໆໆ. ຈະຂຶ້ນໄປໄດ້ຕິສະພານ? ຂຶ້ນໄປແລ້ວ. ໂອ້ ແລ້ວແບບການທີ່ມາຢູ່ປະເທດໄທນີ້ ຕ້ອງ ການໄປການມານີ້ຍາກບໍ່? ບໍ່ຍາກ ບໍ່ຍາກ ສະດວກສະບາຍຫຼາຍກວ່າຢູ່ບ້ານເຮົາອີກ. ລົດເມມີບໍ່ຢູ່ປະເທດໄທ? ມີ ລົດເມລາຄາຖືກໆ 4-5 ບາດນີ້ບໍ່. ໂອ້ ດຽນໃນມືຂ້ອຍຖືຢູ່ນີ້ 7-8 ບາດນີ້ ເຂົາວ່າຂີ່ໄດ້ບໍ່? ໄດ້ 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 7-8 ບາດ. ຈະມານີ້ເຈົ້ານັ່ງລົດອີ່ຫຍັງມາ? ຂ້ອຍບໍ່ ດຽງໂບມາ. ແມ່ນ ດຽງໂບມາ ສະດວກສະບາຍ. ເຂົາໄປເອົາເຖິງທີ່ໂລດເດ້ເນາະ. ແມ່ນໆ ດຽງໂບ. ນີ້ແຫຼະຄັບທຸກຄົນ ຄືການໃຊ້ຊີວິດຢູ່ປະເທດໄທຊິເປັນປະມານນີ້ເນາະ. ສະດວກສະບາຍເນາະ. ມັນຊິແຕກຕ່າງກັບຢູ່ບ້ານຂ້ອຍຫຼາຍ. ຢູ່ບ້ານເຮົານີ້ຕ້ອງໄດ້ ບາງທີຄັນເຮົາມີລົດຕົວເອງກໍເອົາລົດຕົວເອງໄປເນາະ. ແມ່ນ. ແລ້ວກໍແບບໄປໃສມາໃສກໍຍາກນະ ຄັນບໍ່ມີລົດເປັນຂອງຕົວເອງອະ. ແມ່ນ. ແມ່ນບໍ່? ແມ່ນໆ. ໂອ້ ແລ້ວອ້າຍນ້ອງຈະໄດ້ມາເຮັດວຽກຢູ່ໄທຢູ່ບໍ່? ມາ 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 ເກືອບທຸກຄົນເລີຍມາເຮັດງານຢູ່ໄທ. ຄັນຊິວ່າແລ້ວກໍມີກິນມີໃຊ້ຍ້ອນປະເທດໄທເຂົານີ້ແຫຼະ. ແມ່ນບໍ່? ມີກິນມີໃຊ້ຍ້ອນປະເທດໄທນີ້. ອັນນີ້ຄືອອກຈາກປາກບ່າວລາວເອງເດີ. ແຕ່ບໍ່ແມ່ນວ່າດູຖູກປະເທດຕົວເອງໄດ໋. ແມ່ນ ບໍ່ແມ່ນ. ເພາະວ່າມັນກະເອົາຄວາມຈິງເນາະ. ເຮົາກໍເລື່ອງບໍ່ໄດ້ເດ້. ແມ່ນ ເຮົາເວົ້າດ້ວຍຄວາມຈິງນະ ທຸກຄົນ. ນີ້ແຫຼະຄືອັນນີ້ອອກຈາກປາກເພິ່ນເອງເນາະ ວ່າ ມາຢູ່ປະເທດໄທແບບດີກວ່າຢູ່ບ້ານຫັ້ນນະ ເພິ່ນກໍເລີຍຕັດສິນໃຈຂຶ້ນມາຢູ່ໄທ. ແລ້ວຮຽນຢູ່ບ້ານໄດ້ຮຽນຈົບຊັ້ນໃດ? ມ.7. ໂອ້ ມ.7 ເນາະ ມ.7 ນີ້ຖືກຢູ່ປະເທດໄທນີ້ຊັ້ນໃດວະ? ມ.6 ປະມານ ມ.6 ເນາະ ຫຼືວ່າ ປວສ ບໍ່ວະ? ແມ່ນ ບ້ານເຂົາ ບໍ່ຮູ້ຄືກັນ ປະມານບໍ່? ຖ້າພີ່ໆທຸກຄົນຮູ້ກໍບອກແດ່ເດີ ມ.7 ຢູ່ລາວນີ້ກັບຢູ່ເມືອງໄທນີ້ ຮຽນຮອດຊັ້ນໃດແລ້ວເນາະ ຢູ່ປະເທດໄທ ປປສ ບໍ່? ອັນນີ້ບໍ່ຮູ້ເນາະ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເນາະຄັບ. ກະອັນນີ້ຄືຈາກປາກເພິ່ນເອງເນາະວ່າ ການມາໃຊ້ຊີວິດຢູ່ໄທກັບຢູ່ບ້ານ ຢູ່ລາວມັນຕ່າງກັນເນາະ. ສະບາຍດີ ບາຍ ມື້ໜ້າພົບກັນໃໝ່.